ບົດທີ 11 ທ່າທີທີ່ຄວນປະຕິບັດຕໍ່ຄົນເຈັບທີ່ຫາຍໃຈບໍ່ອອກ. ນິຍາມ, ການຫາຍໃຈບໍ່ອອກແມ່ນການຢຸດຫາຍໃຈດ້ວຍເຫດທີ່ວ່າອົກຊີເຊນບໍ່ເຂົ້າໄປໃນປອດໄດ້. ເຮົາຈະມີຊີວິດຢູ່ບໍ່ໄດ້ຖ້າບໍ່ຫາຍໃຈ, ເພາະອະໄວຍະວະທຸກຢ່າງພາຍໃນຮ່າງກາຍຕ້ອງການອົກຊີເຊນ. ສາເຫດທີ່ພາໃຫ້ຫາຍໃຈບໍ່ອອກ. ໜຶ່ງ, ຫາຍໃຈເອົາອາກາດທີ່ບໍ່ມີອົກຊີເຊນພຽງພໍ ເຊັ່ນ ຄົນທີ່ຖືກຂັງຢູ່ໃນຫີບ ຫຼື ໃນຕູ້. ສອງ, ຫາຍໃຈເອົາອາກາດທີ່ມີພິດ ເຊັ່ນ ຄວັນໄຟ, ອາຍຖ່ານຫີນ, ຄວັນລົດ. ສາມ, ມີສິ່ງຂອງຕັນທາງຫາຍໃຈ ເຊັ່ນ ແກ່ນໝາກໄມ້, ນ້ຳ. ສີ່, ການຢຸດເຊົາເໜັງຕີງຂອງການຫາຍໃຈ ເຊັ່ນ ຊັອກໄຟຟ້າ, ຟ້າຜ່າ. ຢາເບື່ອບາງຊະນິດ ເຊັ່ນ ຢານອນຫຼັບ, ຢາລະງັບ. ພິດເບື່ອ ເຊັ່ນ ງູເຫົ່າ, ງູຈົງອາງ. ອາການສະແດງ, ການຫາຍໃຈຢຸດ, ໜັງແຫຼ້, ຈັບກຳມະຈອນຍາກ, ບໍ່ຮູ້ສຶກຕົວ, ບໍ່ຮູ້ເມື່ອຄີງ. ການປິ່ນປົວ, ຕັດຕົ້ນເຫດທີ່ເກີດຂຶ້ນຖ້າເຮັດໄດ້, ກວດໃຫ້ຄັກແນ່ວ່າບໍ່ມີຫຍັງຕັນທາງຫາຍໃຈ, ເຮັດການຜາຍປອດໃນທັນໃດ, ທຸກວິນາທີເປັນໄລຍະ. ການຜາຍປອດແມ່ນການເຮັດໃຫ້ອາກາດເຂົ້າ ແລະ ອອກປອດ. ການຜາຍປອດຕ້ອງເຮັດຈົນກວ່າການຫາຍໃຈທຳມະດາຈະກັບຄືນມາ ຫຼື ຈົນກວ່າຜູ້ຊ່ຽວຊານບອກວ່າບໍ່ມີປະໂຫຍດແລ້ວ. ໃຫ້ຄວາມອົບອຸ່ນແກ່ຄົນເຈັບດ້ວຍຜ້າຫົ່ມ, ແກ້ເສື້ອທີ່ປຽກຊຸ່ມອອກ.